ເປີດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 11 ພາຍໃຕ້ຄຳຂວັນ ສົ່ງເສີມ ແລະ ຊົມໃຊ້ຜະລິດຕະພັນພາຍໃນ ລະຫວ່າງວັນທີ 1 ຫາ 11 ພຶດສະພາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ເຊິ່ງມີຫົວໜ່ວຍທຸລະກິດເຂົ້າຮ່ວມແມ່ນ 116 ຫົວໜ່ວຍ, ຈຳນວນ 165 ຫ້ອງ ແລະ ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຜະລິດຕະພັນຈາກບັນດາເຈັດແຂວງ ລວມມີ 60 ຫົວໜ່ວຍ. ພິທີເປີດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 11 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ພຶດສະພາ 2025 ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສິລິລາດ ຮົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຈາກພາກລັດ ແລະ ທຸລະກິດ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການຈັດງານໃນຄັ້ງນີ້ໄດ້ມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 116 ຫົວໜ່ວຍ, ຈຳນວນ 165 ຫ້ອງ, ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ 60 ຫົວໜ່ວຍ ຈາກເຈັດແຂວງ ຄື ຫຼວງພະບາງ, ຫຼວງນ້ຳທາ, ຫົວພັນ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ. ໂດຍການວາງສະແດງແມ່ນເລີ່ມແຕ່ວັນທີ 1 ພຶດສະພາ ຈົນເຖິງວັນທີ 11 ພຶດສະພາ 2025 ລວມ 11 ວັນ, ພາຍໃຕ້ຄຳຂວັນ ສົ່ງເສີມ ແລະ ຊົມໃຊ້ຜະລິດຕະພັນພາຍໃນ ແລະ ໄດ້ກຳນົດເອົາວັນທີ 5 ພຶດສະພາ 2025 ເປັນມື້ເປີດງານວາງສະແດງ ແລະ ຈຳໜ່າຍສິນຄ້າ. ຈຸດປະສົງຂອງການຈັດງານແມ່ນເພື່ອຊຸກຍູ້ສົ່ງເສີມການຜະລິດຕະພັນເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຢູ່ພາຍໃນນະຄອນຫຼວງວຽງຈັນ. ບັນດາແຂວງໄດ້ມີຕາໜ່າງຕະຫຼາດຮອງຮັບຜະລິດຕະພັນທີ່ຜະລິດພາຍໃນໃຫ້ຫຼາຍຂຶ້ນ ແລະ ເສີມສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຂອງນະຄອນຫຼວງວຽງຈັນ. ບັນດາແຂວງທົ່ວປະເທດ ແລະ ສິນຄ້າຄອບຄົວຕົວແບບ ເພື່ອຊຸກຍູ້ໃຫ້ມີການແລກປ່ຽນຊື້ຂາຍສິນຄ້າໃຫ້ກວ້າງຂວາງ. ອີງຕາມຂໍ້ມູນປີ 2024 ມີສິນຄ້າເຂົ້າມາວາງສະແດງ ແລະ ຈຳໜ່າຍໃນງານ ມີມູນຄ່າ 11.96 ຕື້ກວ່າກີບຕໍ່ 9 ວັນ. ມີຍອດມູນຄ່າການຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ ມີມູນຄ່າທັງໝົດ 2.38 ຕື້ກວ່າກີບ. ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໂອດອບ ຢູ່ນະຄອນຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ໄດ້ຈັດຕັ້ງປະຕິບັດມາແຕ່ປີ 2014 ມາຮອດປີ 2025 ເປັນຄັ້ງທີ 11 ຈັດໂດຍອົງການປົກຄອງນະຄອນຫຼວງວຽງຈັນ, ເຊິ່ງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃນນາມກອງເລຂາຄະນະກຳມະການຈັດງານ ສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ແລະ ບໍລິສັດລາວເວີດມະຫາຊົນ ຫຼື ສູນການຄ້າລາວໄອເຕັກ ຮ່ວມກັນຈັດຂຶ້ນໃນທຸກໆປີ. ການຈັດຕັ້ງປະຕິບັດການຊຸກຍູ້ສົ່ງເສີມຕາມທິດໜຶ່ງບ້ານ, ໜຶ່ງຜະລິດຕະພັນ, ໜຶ່ງເມືອງ, ບໍ່ໃຫ້ຫຼຸດຫ້າຜະລິດຕະພັນ ຢູ່ນະຄອນຫຼວງວຽງຈັນ ໄດ້ເລີ່ມມາແຕ່ປີ 2013 ມາຮອດເດືອນພຶດສະພາປີ 2025 ຫົວໜ່ວຍທຸລະກິດໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ມີທັງໝົດ 75 ຫົວໜ່ວຍ, ລວມມີ 314 ຜະລິດຕະພັນ, ກວມເອົາ 64 ບ້ານ.